ເຄ ສະບາຍດີ. ສະບາຍດີ ສະບາຍດີ. ນ້ອງສອງຄົນຊື່ຫຍັງ? ຊື່ຄຳພູ. ຊື່ໂລຈະນາ. ມາແຕ່ໂຮງຮຽນໃດນີ້? ໂຮງຮຽນຮ່ອງໄກ່ແກ້ວ ໂນນແສງຈັນ. ເອົ້າ ຄືຄົນລະໂຮງຮຽນ. ໂຮງຮຽນໂນນແສງຈັນ. ອ້າຍມາທາສີໂຮງຮຽນເນາະ ກໍເລີຍຢາກຖາມນ້ອງໆວ່າ ນ້ອງໆຮູ້ສຶກຈັ່ງໃດທີ່ວ່າອ້າຍໄດ້ມາທາສີໃຫ້ໂຮງຮຽນໃນມື້ນີ້? ຮູ້ສຶກດີ ໂຮງຮຽນມີສີສັນຂຶ້ນ. ນ້ອງເດ? ດີໃຈ ດີໃຈ. ມີຫຍັງອີກບໍ່ ນອກຈາກດີໃຈ? ບໍ່ມີແລ້ວ. ໂດຍ ສະບາຍດີອາຈານ. ສະບາຍດີ. ໂອເຄ ມື້ນີ້ເນາະ ນ້ອງໆເປັນຕົວແທນອາສາສະໝັກຈາກສະຖາບັນພາສາຕ່າງປະເທດໂລໂກສເນາະ ໄດ້ມາທາສີໂຮງຮຽນ ແລ້ວກະພານ້ອງໆຫຼິ້ນກິດຈະກຳພາຍໃນໂຮງຮຽນເນາະ ກໍເລີຍຢາກຮູ້ວ່າໃນຖານະທີ່ອາຈານເປັນອຳນວຍການໂຮງຮຽນເນາະ ມີຄວາມຮູ້ສຶກຈັ່ງໃດໃນມື້ນີ້? ກ່ອນອື່ນກໍຂໍພະເຈົ້າອຳນວຍການໂຮງຮຽນເນາະ ຕາງໜ້າໃຫ້ຄູ ແລ້ວກະນ້ອງນັກຮຽນ ມີຄວາມພາກພູມໃຈທີ່ວ່ານັກຮຽນອາສາເນາະ ບິແບ່ງອັນຄວາມຊ່ວຍເຫຼືອມາໃຫ້ ມາທາສີໃຫ້ໂຮງຮຽນເນາະ ໃຫ້ໂຮງຮຽນມີຄວາມສວຍງາມ ເພາະວ່າການເຮັດກິດຈະກຳຂອງອັນອາສາ ກະແມ່ນນັກຮຽນກະມີຄວາມຕື່ນເຕັ້ນ ຫຼືວ່າດີໃຈເນາະ ທີ່ວ່າອັນໄດ້ເຮັດກິດຈະກຳໃໝ່ໆແປກໆ ຈາກອັນທາງອາສາເນາະ. ແລ້ວອາຈານຄິດວ່າສະພາບແວດລ້ອມໃນການຮຽນທີ່ດີ ກໍຄືມື້ນີ້ເຮົາໄດ້ມາທາສີໂຮງຮຽນເນາະ ສົ່ງຜົນຕໍ່ການຮຽນຮູ້ຂອງເດັກນ້ອຍບໍ່? ມີຜົນດີໃຫ້ນັກຮຽນ ແຕ່ວ່ານັກຮຽນດີໃຈເນາະ ທີ່ວ່າໄດ້ເຫັນໂຮງຮຽນທີ່ວ່າງາມ ງາມຕາເດ້ ເພາະວ່າເຮົາຫຼຽວມາໄກກະງາມ. ຂໍຂອບໃຈເນາະ ທັງອັນນັກອາສາ ແລ້ວກະທັງໂຮງຮຽນເນາະ ທີ່ໃຫ້ອັນການຊ່ວຍເຫຼືອ ຫຼືວ່າບິແບ່ງເນາະ ນ້ຳໃຈ ພູມໃຈເນາະ ທາງໂຮງຮຽນ ແລ້ວກະທາງອັນອາສາເນາະ ກະຂໍໃຫ້ທາງອາສາ ແລ້ວກະປະສົບຜົນສຳເລັດໃນໜ້າທີ່ການງານເນາະ ແລະ ມີຄວາມຈະເລີນກ້າວໜ້າໃນການຮ່ຳຮຽນເນາະ. ຂໍໃຫ້ທາງໂຮງຮຽນກະມີຄວາມຈະເລີນກ້າວໜ້າ ມີນັກສຶກສາຫຼາຍໆຂຶ້ນ. ທາງນ້ອງໆຕ້ອງໄດ້ຂອບໃຈອາຈານຄືກັນ ທີ່ວ່າໄດ້ເສຍສະຫຼະເວລາ ແລ້ວກະອຳນວຍຄວາມສະດວກທຸກຢ່າງ. ຄັນບໍ່ມີອາຈານຊ່ວຍອະນຸມັດໃຫ້ຜ່ານ ຫຼືວ່າໃຫ້ມາເຮັດ ຫຼືວ່າບໍ່ອຳນວຍຄວາມສະດວກ ກະງານນີ້ກະບໍ່ສາມາດເກີດຂຶ້ນໄດ້ຄືກັນ. ກະຂໍຂອບໃຈອາຈານຫຼາຍໆ. ເຢ້.